ເຈົ້າ ສະບາຍດີ ມາພົບກັບຊ່ອງ New Scanner ຕາມເຄີຍເນາະ ກັບຊ່ອງເສີມຄວາມຮູ້ທາງດ້ານຍຸດໂທປະກອນທາງການທະຫານ ພ້ອມທັງນຳສະເໜີຫຼາກຫຼາຍຂ່າວສານຮອບໂລກ. ສຳລັບຄລິບນີ້ ຂ້າພະເຈົ້າຈະມາເຮັດຄລິບສັ້ນໆເນາະ ອະທິບາຍສັ້ນໆໃຫ້ FC ໄດ້ຮັບຊົມ ເພາະວ່າມີ FC ບາງຄົນຖາມມາວ່າ ໃນທັບໄທນັ້ນ ທີ່ແທ້ຈິງແລ້ວແມ່ນມີອາວຸດທີ່ຍິງໄດ້ໄກສຸດເທົ່າໃດກັນແທ້? ສະນັ້ນແລ້ວ ຂ້າພະເຈົ້າກໍເລີຍຈະມາອະທິບາຍສັ້ນໆ ສຳລັບຄລິບນີ້ ຈະບໍ່ໄດ້ລົງລາຍລະອຽດຫຍັງຫຼາຍເນາະ ເນື່ອງຈາກວ່າປົກກະຕິຊ່ອງຂອງພວກເຮົາ ເພາະວ່າປົກກະຕິແລ້ວຊ່ອງຂອງພວກເຮົາແມ່ນມັກຈະລົງລາຍລະອຽດ ແລະ ເສີມຄວາມຮູ້ໃຫ້ FC ຢ່າງລະອຽດພໍສົມຄວນ. ຂໍ້ມູນຕໍ່ໄປນີ້ເປັນຂໍ້ມູນທີ່ຂ້າພະເຈົ້າເຊັກຢ່າງລະອຽດ ແລະ ອັບເດດເປັນປົກກະຕິເນາະ. ຖ້າມີຫຍັງເພີ່ມເຕີມ FC ສາມາດຄອມເມັນສອບຖາມກັນໄດ້ຂ້າງລຸ່ມເນາະ. ພວກເຮົາມາເລີ່ມກັນເລີຍ. ອາວຸດທີ່ມີໄລຍະໄກທີ່ສຸດຂອງໄທ ປະເພດພື້ນສູ່ພື້ນ ນັ້ນກໍຄືລະບົບລູກຈະຫຼວດຫຼາຍລຳກ້ອງແບບ D11A ທີ່ມີໄລຍະຍິງໄກເຖິງ 300 ກິໂລແມັດ. ອີກຂໍ້ມູນອັນໜຶ່ງກໍຄືລະບົບນີ້ເປັນລະບົບທີ່ທາງໄທຜະລິດເອງ ແລະ ພັດທະນາເອງ. ປັດຈຸບັນຜະລິດຕົ້ນແບບອອກມາແລ້ວ, ກຳລັງທົດສອບນຳໃຊ້ຢູ່. ລຸ້ນນີ້ແມ່ນໜ້າຈະເປັນລຸ້ນທີ່ມີໄລຍະໄກທີ່ສຸດຂອງໄທເນາະ. ລຸ້ນຕໍ່ມາ ອາວຸດທີ່ມີໄລຍະໄກທີ່ສຸດຂອງໄທ ປະເພດພື້ນສູ່ພື້ນເນາະ ບົນບົກ ນັ້ນກໍຄືລະບົບປ້ອງກັນອາກາດແບບ FK3 ທີ່ມີໄລຍະຍິງໄກເຖິງ 100 ກິໂລແມັດ. ເປັນລະບົບທີ່ຊື້ມາຈາກຈີນ ແລະ ມີການຂະໜານນາມວ່າທຽບຄຽງກັບລະບົບ Patriot ຂອງສະຫະລັດ, ເຊິ່ງຮູບຮ່າງລັກສະນະແມ່ນຈະໄປທາງ S300 ຫຼືວ່າ S400 ຂອງຣັດເຊຍ. ຕໍ່ມາທີ່ມີໄລຍະໄກທີ່ສຸດພື້ນສູ່ພື້ນທາງເຮືອເນາະ, ນັ້ນກໍຄືຂີປະນາວຸດແບບ C802A. ລຸ້ນນີ້ບອກເລີຍວ່າມີໄລຍະໄກຫຼາຍ, ຖືວ່າຢູ່ໃນອັນດັບຕົ້ນໆຂອງກຸ່ມປະເທດອາຊຽນເນາະ. C802A ແມ່ນມີໄລຍະໄກເຖິງ 180 ກິໂລແມັດ. ແລະ ມາເຖິງອັນສຸດທ້າຍເນາະ, ເປັນອາວຸດແບບອາກາດສູ່ພື້ນ ທີ່ມີກຸ່ມປະເທດມະຫາອຳນາດໃຊ້ກັນ, ໂດຍສະເພາະແມ່ນສົງຄາມໃນຢູເຄຣນ-ຣັດເຊຍ, ເຊິ່ງໃຊ້ລຸ້ນນີ້ເກືອບທຸກວັນເນາະ, ເພາະວ່າເປັນການຍິງຈາກໄລຍະໄກ, ເປັນແທັກຕິກ stand off ທີ່ທາງໄທແມ່ນຖືວ່າກ້າວທັນໂລກໄວຫຼາຍ. ອັນສຸດທ້າຍນີ້ແມ່ນລູກລະເບີດລຸ້ນ KGGB ຈາກເກົາຫຼີໃຕ້, ເປັນ JDAM ໃນສະບັບເກົາຫຼີໃຕ້ ແລະ ກະສະບັບໄທເນາະ, ທີ່ມີໄລຍະໄກເຖິງ 105 ກິໂລແມັດ. ເປັນລະເບີດນຳວິຖີດ້ວຍລະບົບ GPS ຄວບຄູ່ກັບລະບົບ INS. ວ່າຈະບໍ່ເສີມ ແຕ່ກໍຂໍເສີມໃຫ້ໜ້ອຍໜຶ່ງເນາະ, ກໍຄືຊຸດນຳວິຖີຂອງ KGGB ແມ່ນສາມາດໄປຕິດຕັ້ງໃຫ້ກັບລູກລະເບີດຕະກູນ MK ເນາະ, ທີ່ທາງໄທແມ່ນຜະລິດເອງພາຍໃນປະເທດ. ແລະ ອີກຂໍ້ມູນໜຶ່ງກໍຄື ຢ່າມີເລື່ອງກັບສະຫະລັດເດັດຂາດເນາະ, ເພາະວ່າເຖິງຈະເປັນລະເບີດຈາກເກົາຫຼີໃຕ້, ແຕ່ວ່ານຳໃຊ້ລະບົບ GPS ຂອງສະຫະລັດໃນການນຳທາງ. ຖ້າໃຊ້ພຽງລະບົບ INS ຄວາມຄາດເຄື່ອນກໍຈະຫຼາຍຂຶ້ນອີງຕາມໄລຍະທາງຂອງເປົ້າໝາຍ. ເນື່ອງຈາກວ່າເກົາຫຼີໃຕ້ແມ່ນບໍ່ມີດາວທຽມລະບຸຕຳແໜ່ງ, ພຽງຢູ່ໃນຂັ້ນຕອນເບື້ອງຕົ້ນຂອງການພັດທະນາເທົ່ານັ້ນ ແລະ ຖ້າຈະຫັນໄປໃຊ້ດາວທຽມລະບຸຕຳແໜ່ງຂອງຈີນ ແລະ ຂອງຣັດເຊຍ ແມ່ນຕ້ອງໄດ້ modify ຫຼາຍໆຢ່າງເນາະ. ອັນນີ້ກະເປັນຄລິບສັ້ນໆເນາະ, ບໍ່ຂໍກ່າວຍາວຫຍັງຫຼາຍ. ສະຫຼຸບໄລຍະໄກທີ່ສຸດຂອງໄທພື້ນສູ່ພື້ນບົນບົກແມ່ນ 300 ກິໂລແມັດ, ພື້ນສູ່ພື້ນທາງທະເລແມ່ນ 180 ກິໂລແມັດ, ອາກາດສູ່ພື້ນແມ່ນ 105 ກິໂລແມັດ ແລະ ພື້ນສູ່ອາກາດແມ່ນ 100 ກິໂລແມັດ. ມາຮອດນີ້ຂໍຈົບໄວ້ພຽງເທົ່ານີ້ເນາະ. ຢ່າລືມກົດຕິດຕາມເພື່ອຮັບຮູ້ຂໍ້ມູນດ້ານຍຸດໂທປະກອນ ແລະ ຂ່າວສານໃນຄລິບຕໍ່ໆໄປ. ຂໍຂອບໃຈ.